ຝົນຕົກບັກແຮງໜຶ່ງ ລົ້ມເລີຍ. ໂດຍ. ຫາຍຈັກ ພາກັນນັ່ງຂຶ້ນມານັ່ງຫຼິ້ນຢູ່ເຮືອນເອົາ ເພາະວ່າເຮົານັ່ງ ສະບາຍດີເດີ. ສະບາຍດີເດີ. ມື້ນີ້ມາຈອບນ້ອງໃຈເດີ. ດົນແລ້ວສາວຜູ້ໄທບໍ່ລົງຄລິບນ້ອງໃຈ ມີແຕ່ບ່າວຈ້ອຍ. ຊ່ວງນີ້ບ່າວຈ້ອຍອັບເດດນ້ອງໃຈຕະຫຼອດ. ສາວຜູ້ໄທກໍມານຳບ່າວຈ້ອຍຕະຫຼອດ ແຕ່ບໍ່ໄດ້ຖ່າຍຄລິບ ກໍຫາກະຖ່າຍມື້ນີ້ເນາະນ້ອງໃຈເນາະ. ຢ້ານ ສະບາຍດີ ຢູ່ຫຼັງກ້ອງ ຢູ່ຫຼັງກ້ອງ ບຸກທາງແຟນເພຈ. ແມ່ນ ເພາະວ່າຢາກໃຫ້ເພຈມີລາຍໄດ້ໄວໆເນາະ ບ່າວຈ້ອຍເນາະ. ຈ້າ. ເພາະວ່າເຮົາຊື້ ລອກຝົນແລ້ວເນາະ. ໂອ້ຍ ຝົນກະຕົກບັດນີ້ ປຽກ ບໍ່ເປັນຫຍັງບໍ່? ກ້ອງ ຝົນສາດເນາະ. ກ້ອງສາວຜູ້ໄທຄືຊິບໍ່ເປັນຫຍັງເນາະ. ກໍມາຢາມ ຄັນບໍ່ຊັ້ນກໍແລ່ນເຂົ້າເຮືອນຄົວພຸ້ນລະ. ກໍບໍ່ເປັນຫຍັງແລ້ວເນາະ. ໂອ້ຍ ຈັກໜ້ອຍ ຢູ່ກັບຄົນງາມ ພາກັນນັ່ງຫຼິ້ນເດີ ກິນເຂົ້າກິນນ້ຳແລ້ວ ໃນຊ່ອງບ່າວຈ້ອຍພຸ້ນແຫຼະເນາະ ນ້ອງໃຈ. ກໍເລີຍ ໂດຍ ສາວຜູ້ໄທກໍພາກັນມາກິນເຂົ້າແລ້ວກໍພາກັນມານັ່ງ. ຢ່າລືມໄປຕິດຕາມບ້ານຟ້າເດີພີ່ນ້ອງເດີ ຈະໄດ້ເຫັນຄລິບນ້ອງໃຈສວຍໆ ເປັນຊັອດ ເປັນຊັອດ ເປັນຊັອດໄປ. ບ່າວຈ້ອຍບໍ່ເປັນຫຍັງບໍ່ນີ້ນະ ປຽກໝົດແລ້ວໃດ. ກະອັນນັ້ນແຫຼະ ຈະຢູ່ບ່ອນນ້ຳ ໂທລະສັບກັນໜັງ ກັນອັນນັ້ນໄດ້ ບໍ່ໄດ້ກັນນ້ຳໃດ. ໄປກັງຈອງເອົາບໍ່? ເພາະວ່າ ບໍ່ສາດຊຸມເຈົ້າບໍ່? ກໍທຳມະດາ ປະເຮົາພາກັນຍ້າຍບ່ອນກ່ອນ ປະລຸງຫາ ຝົນຕົກ ໂທລະສັບສາວຜູ້ໄທກັບໄມ້ບ່າວຈ້ອຍເພິ່ນຊິປຽກ. ກຳລັງເວົ້າເລື່ອງຝົນເນາະ ກໍຕົກໃໝ່ແຫຼະ. ບ່າວຈ້ອຍລະຈົ່ມຫາເນາະ ນ້ອງໃຈເນາະ. ກຳລັງວ່າແດດອອກມື້ນີ້ ຟ້າເປີດ. ບໍ່ແຫ້ງແລ້ວ ແມ່ນ້ອງໃຈ ພໍ່ນ້ອງໃຈໄປຮູດເຂົ້າໄຮ່ນີ້ ປຽກ. ເຂົ້າໄຮ່ປຽກແລ້ວນະ. ປະ ເຮົາຍ້າຍ ໄປໃສລະບັດນີ້? ຍ້າຍເຮືອນຄົວພຸ້ນແຫຼະ. ໄປ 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 ປຽກມາແລ້ວໂທລະສັບ. ຝົນຕົກບັກແຮງໜຶ່ງ ລົ້ມເລີຍ. ພາກັນຈົ່ມຫາຝົນ ເຫັນບໍ່? ມາບ້ານນ້ອງໃຈມື້ໃດນີ້ ຕົກຕະຫຼອດເລີຍ. ຄວາຍກຳລັງຈະໄປກິນຫຍ້າ. ນ້ອງໃຈ ພິລຶກອີ່ຫຼີຝົນນີ້. ພາກັນເຮົາມາຢູ່ເຮືອນນັ້ນ ນ້ອຍຂ້ອຍໃຈເຮົານີ້ແຫຼະເນາະ. ໂດຍ. ຫາຍຈັກ ພາກັນນັ່ງຂຶ້ນມານັ່ງຫຼິ້ນຢູ່ເຮືອນເອົາ ເພາະວ່າເຮົານັ່ງຢູ່ບ່ອນເຮົາກໍ່ອ່ອນນະ ມັນນັ້ນເນາະ ຝົນຟ້າເນາະ. ໂດຍ. ພາກັນນັ່ງຫຼິ້ນກັບນ້ອງໃຈນີ້ແຫຼະ ບ່າວຈ້ອຍເພິ່ນມີຫືນມານຳຊ້ຳ ເພິ່ນນັ້ນລົມວຽກ ມາຢູ່ສອງອ້າຍນ້ອງເຮົາ ກິນເຂົ້າກິນນ້ຳແລ້ວກໍພັກຜ່ອນ ເພາະວ່າສາວຜູ້ໄທບໍ່ໄດ້ຖ່າຍນ້ອງໃຈດົນແລ້ວແຫຼະ. ລ່າສຸດເຮົາຖ່າຍໄປໃຊ່ປະ? ລ່າສຸດຖ່າຍເຈົ້າເຈັບທ້ອງແມ່ນບໍ່ເນາະ? ແມ່ນບໍ່? ແມ່ນແຫຼະເນາະ. ດຽວກໍມາເຮົາກໍບ່າວຈ້ອຍຖ່າຍ ເພາະວ່າບ່າວຈ້ອຍເພິ່ນເຮັດເພຈ ເຮັດນັ້ນ ມັນຊື້ເພຈເຂົາເຈົ້າມາ ແລ້ວກໍສາວຜູ້ໄທກໍມີເວລາໄດ້ຖ່າຍ ປະໃຫ້ບ່າວຈ້ອຍ ປັ້ນນ້ອງໃຈໃຫ້ດັງໆ. ຝົນຕົກນີ້ເປັນແຕ່ອັນນັ້ນເດ້ເນາະ ເປັນຕານອນເວັນ. ຄັນແມ່ຮູດເຂົ້າໄຮ່ນີ້ ຝົນຕົກນີ້ລາວກໍຮູດບໍ່? ບໍ່ ຮູດບໍ່ໄດ້ ມືມັນບາດ. ບາດເນາະ ແບບວ່ານ້ຳຝົນເນາະ ລາວກໍພັກເນາະ ພັກໃນຕູບຫັ້ນເນາະ. ກະໄວ້ຈັກມື້ຍັງແລ້ວ? ເອີຍ ບໍ່ກ້າໄປ ເອີຍ ຢ້ານ ເອີຍ ຢ້ານນ້ຳ. ເຫັນອ້າຍເຈົ້າເອົາລົງມານະ ໂອ້ຍ ເອີຍ ວ່າແມ່ນເອີຍໄປນຳ ໄປແຫ້ງແລ້ວ ເອີຍ ລະໄຫ້ຢູ່ໃນອັນກາງນ້ຳເຊຫັ້ນ ຢ້ານ. ພໍ່ແມ່ໄປນີ້ຍ່າງນຳໄປບໍ່ ຫຼືແນວໃດ? ຂີ່ແພ. ຂີ່ແພ. ໂດຍ. ໃຜແດ່ໄປມື້ນີ້ນະ? ໃຜ? ຈ້ອຍ ຂ້ອຍ. ຈ້ອຍບໍ່ໄດ້ໄປ ມີແຕ່ຈ້ອຍ. ຝົນກໍຕົກແຮງຢູ່ໄດ໋ນີ້ໄດ໋. ຖ້າຕົກສ່ຳນີ້ນະ ນ້ຳບໍ່ຂຶ້ນແລ້ວເນາະ. ຂຶ້ນບໍ່ສ່ຳນີ້? ບໍ່ ບໍ່ຂຶ້ນເນາະ ເພາະວ່າມັນຕົກລົມເດ້ ຕົກເອາະລົມໆ. ຕະວິດເນາະ ວ່າຊິຂຶ້ນໄປຖ່າຍຊົນນະບົດຢູ່ທາງສະແລນ ແຕ່ວ່າ ເບິ່ງນີ້ຄືຊິໄປບໍ່ໄດ້ດອກ ພັກຫຼິ້ນນຳນ້ອງໃຈນີ້ແຫຼະ ພັກຫຼິ້ນນຳນ້ອງກັນ. ແຕ່ວ່າສາວໄພກໍຖ່າຍໝົດ ຈົນໄດ້ FC ຖາມຫານ້ອງໃຈ ໄດ້ດົນແລ້ວບໍ່ເຫັນນ້ອງໃຈ ກໍຍັງງາມຄືເກົ່າ ແຕ່ແປກໆເດີ ຊົງຜົມນ້ອງເຮົານີ້ ເອື້ອຍໄປສີດຳແລ້ວ ແຕ່ກ່ອນເອື້ອຍສີນີ້ ນ້ອງອີກໄດ໋ ບັດນີ້ໄດ໋ ງາມ ງາມໆ ປ່ຽນ ຊ່ວງນີ້ເອື້ອຍ ຊ່ວງນີ້ເອື້ອຍຢ່າລະ ເຖົ້າລະ ເອື້ອຍງາມເດ້ ລູກເອື້ອຍກໍພ້ອມເດ້ ເອື້ອຍຍ້ອມສີນີ້ນະ ແມ່ເອື້ອຍເຈົ້າເຖົ້າແລ້ວ ເຈົ້າເອົາສີດຳແລ້ວ ປ້າດ ລູກສາວກໍເອື້ອຍເຖົ້າ ຍັງບໍ່ໄດ້ເຖົ້າເດ້ ຫາກໍ 30 ຕົ້ນໆນີ້ ຍັງໄວລຸ້ນຢູ່. ເຂົານ້ອງມິງນ້ອງຊືນໄປໃສເນາະຊ່ວງນີ້? ເພິ່ນໄປເອົາຫຼານ ເອົາຫຼານຢູ່ບ້ານລະເຕີງນະ ຍັງມີມາຢູ່ ຕັ້ງແຕ່ເອື້ອຍມາມື້ນັ້ນໃດ ແລ້ວຍັງມາ ຈະຫຼິ້ນກັບໃຜຫັ້ນດຽວນີ້ ຢູ່ກັບໃຜ? ມື້ຄືນຢູ່ເຮືອນ ແລ້ວບໍ່ໄດ້ຫຼິ້ນກັບເຂົາ ຢູ່ຜູ້ດຽວ ຢູ່ຜູ້ດຽວ ຫາແຕ່ຫູດໄຫ້ກັນນອນພັກຜ່ອນເນາະ ພັກຜ່ອນ ຍັງວ່າມາເມື່ອຍໆ ມິງເດ້ ລະມິງຜູ້ຢູ່ໃກ້ໆເດ້ ບໍ່ ເຂົາໄປຫຼິ້ນ ໄປແມ່ ແມວ ອາຫານນະ ມັນກິນເຂົ້າ ໄປເກີກ່ອນ ໄປ ໄປ ອາຫານ ອໍ ແຫ້ງໆ ບັດນີ້ນະ ແຫ້ງອີ່ຫຼີ ເບິ່ງ ສອງໃສ່ໃຫ້ເບິ່ງກ່ອນ ແຫ້ງໆ ບັດນີ້ນະ ອໍ ພຸ້ນໆ ແຫ້ງໆ ບັດນີ້ນັ້ນ ນ້ຳຊິໄປລັດອັນທາງບັດນີ້ເນາະ ນີ້ ປ້າດ ໄປສຽງຝົນນີ້ ໂອ້ ຢ້ານຫຍັງ ຢ້ານນ້ຳລັດປ່າຫັ້ນແຫຼະ ນ້ຳພູ ນ້ຳທາງເມືອນີ້ ໂອ້ ຄັນຕົກປະມານຊົ່ວໂມງນີ້ເສີ ຢ້ານມາຢູ່ໄດ໋ນີ້ນະ ນ້ຳນີ້ນະ ໂອ້ໂຫ ນ້ອງໃຈ ແມ່ນບໍ່ເອີຍ ຊິເມືອບໍ່ໄດ້ນີ້ ໂອ້ ຮະ ບໍ່ໄດ້ ຄັນຊ່ຳນີ້ນະເມືອໄດ້ຢູ່ບໍ່? ເມືອໄດ້ແຕ່ປຽກ ຕາຍບາດນີ້ ບໍ່ ມັນຕົກຄ່ອຍໆນີ້ນະ ເຈັບ ບໍ່ໄດ້ກິນເຂົ້າລິ້ງເຮືອນນ້ອງໃຈເບິ່ງແລ້ວບາດນີ້ ພໍແຫ້ງອີ່ຫຼີ ໂອ້ ນ້ອງໃຈວ່າ ເຈົ້າກະວ່ານ້ຳນີ້ຊິມາແຮງບໍ່? ຊ່ຳນີ້ນະ ລອຍມັນກະຢຸດ ລອຍມັນກະຢຸດ ຄັກແນ່ ບໍ່ ຄັນນອນກະນອນໄດ້ບໍ່? ກະໄດ້ຢູ່ ເປັນຈັ່ງໃດ? ໄດ້ຢູ່ນີ້ໄດ້ ເພາະວ່າເອື້ອຍ ຄົນນ້ອຍເອື້ອຍຫັ້ນແຫຼະ ລູກເອື້ອຍຫັ້ນແຫຼະ ວ່າຢ້ານລູກເອື້ອຍຫັ້ນມັນຊິໄຫ້ບາງຫຳນະ ເອທີຫັ້ນ ກະຄືວ່າແລ້ວກະຈຳເປັນກະໄດ້ຢູ່ແລ້ວເນາະ ໄດ້ຢູ່ແລ້ວ ແຫ້ງອີ່ຫຼີເນາະ ຄືວ່າບໍ່ແຫ້ງ ຈັກຊິລັກຫີນຢູ່ບໍ່ນີ້ເນາະ ແລ້ວມັນກະຢຸດ ໃຫ້ມັນຢຸດເນາະ ຊ່ວງນີ້ຝົນຕົກບໍ່ໄດ້ຫຼາຍ ຄັນຝົນຕົກແບບນີ້ນ້ຳບໍ່ມາເນາະ ເພາະວ່ານ້ຳຫ້ວຍກະມັນແຫ້ງຢູ່ແລ້ວ ຄັນມັນຕົກຟ້າມັນຄຶ້ມໝົດ ນ້ຳ ເດ້ ແຫ້ງ ເຊົາແລ້ວ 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 ບໍ່ຈ່ອຍວ່າຈະຂຶ້ນທາງສະແລນພຸ້ນລະ ຊິຂຶ້ນໄດ້ຢູ່ບໍ່? ທາງມັນລື່ນ ໃຫ້ມັນຢຸດເນາະ ເອົາກິນ ກິນ ກິນເຂົ້າແລ້ວ ແລ້ວກິນຂອງຫວານ ເພິ່ນ ນ້ອງໃຈ ສາວໄພຊື້ຊີ້ນໝູມາ ກະໃຫ້ນ້ອງໃຈຜັດໃສ່ຜັກກູດ ຊ່ວງນີ້ຜັກກູດປົ່ງເລີຍເນາະ ປົ່ງຫຼາຍບໍ່? ປົ່ງແລ້ວ ເດັກນ້ອຍຊິນີ້ເລີຍໄປເອົາ ເພິ່ນໄປເອົາຢູ່ໃກ້ໆນີ້ ເຮົາໄປເອົາບ່ອນເຮົາເຄີຍເອົາຄືຊິປົ່ງຫຼາຍເນາະ ເພາະວ່າມັນປົ່ງຂຶ້ນແບບວ່ານ້ຳເອົາໄປເດ້ ຢຸດແລ້ວຝົນນີ້ ຄັນວ່າແບບນີ້ນະ ນ້ອງໃຈວ່ານ້ຳບໍ່ຫຼາຍ ແຕ່ວ່າມືດຄຶ້ມມາແຫຼະ ນ້ຳຫຼາຍເນາະ ນັ່ງແອ່ນກັນເດີ ມື້ນີ້ປ້າລຸງເອົາອາເອີຍ ເພາະວ່າກິດຈະກຳກັບພຸ້ນແຫຼະ ຮອບບ່າຍຮອບນັ້ນພຸ້ນແຫຼະ ນ້ອງໃຈຈະໜຶ້ງເຂົ້າ ພາກັນເຮັດກິນເຮັດຢູ່ໃນຊ່ອງບໍ່ຈ່ອຍພຸ້ນແຫຼະເນາະ ນ້ອງໃຈຄົນງາມ ແຮງງາມຂຶ້ນໄດ໋ ດຽວນີ້ງາມກວ່າເອື້ອຍແລ້ວ ຄືນາງເອກເກົາຫຼີນີ້ ໂອ້ຍ FC ແປກແຫຼະ ເຫັນເອື້ອຍປ່ອຍຄລິບໄປ ໂອ້ຍ ນ້ອງໃຈ ບອກເລີຍ ກະງາມໄປໜ້ອຍໜຶ່ງໃນສີນີ້ນະ ຍ້ອມໄປເລື້ອຍໆ ງາມບໍ່? ງາມ ມັນເທົ່າກັບໜ້າເຈົ້າເດ້ ມັນຂາວໜ້າເຈົ້ານະ ແບບສີຜົມເດ້ ມັນເທົ່າກັນເລີຍກັບ ຜິວເຮົານະ. ຄັນວ່າສີດຳກໍງາມໄປໜ້ອຍໜຶ່ງອີກ. ສີດຳງາມທຳມະຊາດ. ງາມທຳມະຊາດ ອັນນີ້ງາມແບບມັນຂາວ ມັນເລີຍກະຕຸກກະຕຸຍໄປນະ. ງາມ ງາມໄປຄົນລະແບບ. ກະດົນໄດ໋ເນາະ ບໍ່ໄດ້ຍ້ອມເນາະ. ຍ້ອມຕອນນັ້ນຍ້ອມກັບໃຜ? ຕອນນັ້ນສີຫຍັງ? ສີແດງຕອນນັ້ນເນາະ ເພາະວ່າມີຢູ່ໃນຄລິບເອີຍນະ. ແຕ່ວ່າຫັ້ນກໍຫຼາຍ. ຕົວນີ້ງາມ ມັນເປັນອອກສີນ້ຳຕານ ສີທອງກໍເປັນທອງບໍ່ໄດ້ ແບບມັນອອກສີນ້ຳຕານເຂັ້ມນະ. ງາມໆ ເປັນງາມ ເຮັດໃດກໍງາມແຫຼະເນາະ ແມ່ນບໍ່? ອ້າຍເພິ່ນຢູ່ຕະຫຼຸມພຸ້ນ ມາອີກແລ້ວໄດ໋ ຝົນນະໄດ໋. ຕົກແລ້ວນີ້ແຫຼະ. ປົກກະຕິເນາະ ເດືອນ 11 ເດືອນ 12 ລາວແລ້ວ ຕອນແລງມັນກໍຕົກປົກກະຕິເລີຍ. ຕົກບໍ່? ບໍ່ເຊື່ອ ຍາກເນາະ ພໍ່ແມ່ຈະໄປຮູດເຂົ້າໄຮ່ກໍໝົດທິດ ໂຕນີ້ນະ ພັກໝົດທິດເລີຍບໍ່? ບໍ່ໄດ້ໄປເລີຍ. ຕັ້ງແຕ່ວັນທິດຮອດວັນ ຕັ້ງແຕ່ວັນທິດຈົນຫາກໍໄປ ມື້ນີ້ວັນສຸກເນາະ ເປັນທິດໜຶ່ງເລີຍ. ໄປມື້ນີ້ກໍຄືຊິບໍ່ໄດ້ຮູດເນາະ ຮອບແລງນີ້ເນາະ ເພາະວ່າຝົນຕົກອີກແລ້ວ. ນ້ອງໃຈວ່າຕົກຕັ້ງແຕ່ວັນທິດເນາະ ຈົນຮອດວັນສຸກ ຫາກໍໄປມື້ນີ້ລະ ໄປຮູດເຂົ້າໄຮ່ ແຕ່ຝົນຕົກຄືເກົ່າ ຕົກແຮງອີ່ຫຼີເດ້. ພໍ່ແມ່ ຈັ່ງໃດພໍ່ແມ່ມານີ້ເນາະ ມາແລ້ວຝົນຕົກຢຸດເຊົານີ້ເນາະ ເພາະວ່າຄັນເພິ່ນຮູດກໍຮູດບໍ່ໄດ້ເດ້ ເພິ່ນຂີ່ແພໄປ ຂີ່ແພມັນມາກໍຂີ່ແພມາ. ພາຍບໍ່ ຫຼືເອົາໄມ້ສັກ? ເອົາໄມ້ສັກ. ອໍ ນ້ອງໃຈພາຍເຮືອເປັນບໍ່? ເປັນ. ເປັນ ເອົາເລີຍ ນ້ອງຕຸນກໍພາຍເຮືອເປັນ ນ້ອງໃຈກໍພາຍເຮືອ ໄປ ເຮົາໄປແຂ່ງເຮືອໄປ. ແຕ່ຜູ້ດຽວເປັນ ກໍໄດ້ຜູ້ອື່ນບໍ່ເປັນ. ອໍ ຄັນນ້ຳຫຼາຍບໍ່ເປັນ. ບໍ່ເປັນເນາະ ນ້ຳຫຼາຍນ້ຳພັດແຮງ ເຮົາກໍບໍ່ກ້າພາຍອີກ ເຮົາກໍບໍ່ແພ້ອີກນີ້. ມື້ນີ້ພາກັນນັ່ງແອ່ນກັນຈົນໄດ້ 10 ປາຍນາທີ ບໍ່ໄດ້ກະລົວ ເພາະວ່າຢ້ານ FC ຄິດຮອດນ້ອງໃຈ ບໍ່ໄດ້ດົນແລ້ວບໍ່ໄດ້ຖ່າຍຄລິບນ້ອງໃຈ ມີແຕ່ອ້າຍເພິ່ນເນາະ. ມາເຈີ FC ສາວຜູ້ໄທຄິດຮອດນ້ອງໃຈ ສາວຜູ້ໄທກໍເລີຍມາອັບເດດນ້ອງໃຈ. ແຕ່ບໍ່ໄດ້ໄປຫຍັງໃດ ບໍ່ໄດ້ໄປທາງໃດມື້ນີ້ ເພາະວ່າຝົນກໍຕົກແລ້ວ ຊິໄປທາງໃດກໍຝົນຕົກເນາະ ກໍເລີຍພາກັນ ຝົນເຊົ້ານີ້ກໍຊິຕຽມໂຕເລາະເມືອ ໃຫ້ນ້ອງໃຈພັກຜ່ອນຂາຍເຄື່ອງ. ມື້ນີ້ກໍເຫັນລູກຄ້າມາຊື້ເຄື່ອງເລີຍເນາະ ປົກກະຕິເຫງົາມື້ນີ້ບໍ່? ເຫງົາ. ຊ່ວງນີ້ເຂົາເຈົ້າຮູດເຂົ້າໄຮ່ ແລ້ວກໍຍັງທັນລະກົ້ນມັນເນາະ. ນ້ອງໃຈມີໝົດເລີຍບໍ່ມັນປີນີ້ນະ? ບໍ່ໄດ້ກົ້ນບໍ່ມັນເກົ່ານະ? ຍັງ. ຍັງເນາະ. ເອີຍ ກໍຈັກຊິກົ້ນຫຼືບໍ່ກົ້ນ ໂລ 1000 ປາຍນະ 1100 ນີ້ 1100 ນັ້ນແຫຼະ. ບ້ານເຈົ້ານີ້ຍັງບໍ່ໄດ້ກົ້ນເນາະ? ຍັງບໍ່ໄດ້ກົ້ນ. ບ້ານເອີຍກົ້ນແລ້ວ. ກົ້ນແລ້ວ ຫຼາຍເລີຍ ເຂົາກົ້ນໄດ້ຢູ່ນອກນະ ເຂົາກົ້ນວ່າລະ ແບບມັນເຂົາແບບນ້ຳຖ້ວມຄືຂອງເຈົ້າເຫັນບໍ່ ເຂົາກໍກົ້ນ ແຕ່ສ່ວນນາງນະ ເຂົາກໍເລີ່ມກົ້ນແລ້ວ ມັນເດືອນນັ້ນລະ ເດືອນ 10 ແລ້ວເດ້. ແຊບບໍ່? ແຊບ. ເອົາ ນີ້ຍັງຫຼາຍເດີ ເຮົາກໍຊິຂໍຈົບຄລິບເລີຍເນາະ. ໂດຍ. ຜູ້ໃດເບິ່ງຄລິບສາວໄທກໍກົດໄລກົດແຊເດີ ຄລິບນີ້ກໍສະບາຍດີເດີ. ສະບາຍດີເດີ.